ເອົາ ພີ່ນ້ອງ ສະບາຍດີ ສະຫວັດດີພີ່ນ້ອງ ທີ່ທາງໃກ້ ແລະ ທາງໄກ ມື້ນີ້ພີ່ນ້ອງ. ເອົາ ມື້ນີ້ກໍພົບກັບຊ່ອງມານີ້ຄືເກົ່າພີ່ນ້ອງ. ມື້ນີ້ກໍ ບາດນີ້ບັນຍາກາດຍາມເຊົ້າໆ ພີ່ນ້ອງ ມື້ນີ້ມານິດອອກໄປຂາຍມັນພີ່ນ້ອງ. ດຽວຊິພາພີ່ພານ້ອງຊົມບັນຍາກາດໃນເສັ້ນທາງທີ່ໄປຂາຍມັນພີ່ນ້ອງ. ອັນນີ້ກຳລັງໄປພີ່ນ້ອງ ຂັບລົດໄຖຢູ່ພີ່ນ້ອງ. ຂໍອະນຸຍາດໃສ່ກ້ອງ ຖືກ້ອງເດີພີ່ນ້ອງເດີ ເອົາຊິສັ່ນໃຫ້ພີ່ນ້ອງ. ນີ້ ອັນນີ້ນ້ຳພາຍພີ່ນ້ອງ ຍອດບັກພີ່ນ້ອງ ພາຍໜອງບອນພີ່ນ້ອງ. ອັນນີ້ກໍເດີ ດຽວວັນນີ້ຊິຖ່າຍຕາມທາງໃຫ້ພີ່ນ້ອງເບິ່ງພີ່ນ້ອງ. ພຸ້ນແຫຼະ ຈົນຮອດປ່າມັນເລີຍພີ່ນ້ອງ ຮອດບ່ອນຂາຍມັນພີ່ນ້ອງ. ດຽວຊິພາຖ່າຍໃຫ້ພີ່ໃຫ້ນ້ອງເບິ່ງບ່ອນມັນພີ່ນ້ອງ ບ່ອນທີ່ເຂົາຂາຍມັນພີ່ນ້ອງ. ອັນນີ້ກຳລັງເດີນທາງໄປພີ່ນ້ອງ. ທາງອາດຊິໄກແດ່ພີ່ນ້ອງ ອາດຊິຫຼຸດທາງແດ່ພີ່ນ້ອງ. ເບິ່ງນຳກັນພີ່ນ້ອງ ຫົນທາງ. ຂັບລົດໄຖຢູ່ພີ່ນ້ອງ. ກ້ອງອາດຊິສັ່ນແດ່ເດີພີ່ນ້ອງເດີ. ລົດມັນໜັກພີ່ນ້ອງ ບືນບໍ່ຫວິດພີ່ນ້ອງ. ທາງຍາກນະພີ່ນ້ອງເອີຍ ທາງຂີ້ຝຸ່ນ ທາງລົດໃຫຍ່ແລ່ນພີ່ນ້ອງ. ທາງບໍ່ຄ່ອຍດີປານໃດ. ເຂົ້າເສັ້ນທາງບ້ານຫົວພາຍພີ່ນ້ອງ ອັນນີ້ບ້ານຫົວພາຍພີ່ນ້ອງ ທາງໜ້ານີ້. ມັນໜັກຫຼາຍພີ່ນ້ອງເອີຍ. ເບິ່ງຫົນທາງພີ່ນ້ອງ ລົດໜັກພີ່ນ້ອງ ຕ້ອງຄ່ອຍໄປພີ່ນ້ອງ ໄປໄວບໍ່ໄດ້. ເຮົາກໍເຂົ້າບ້ານຫົວພາຍນີ້. ໂອ້ ວັນອາທິດມື້ນີ້ພີ່ນ້ອງ. ມື້ນີ້ວັນອາທິດພີ່ນ້ອງ ມື້ນີ້ບ້ານຫົວພາຍເຂົາຊິລວມກັນພີ່ນ້ອງ. ມື້ນີ້ວັນອາທິດພີ່ນ້ອງ ບ້ານຫົວພາຍເຂົາຊິລວມກັນມື້ນີ້. ຜູ້ໃດເຂົ້າເຢຊູເຂົາກໍຊິລວມກັນມື້ນີ້ພີ່ນ້ອງ ເປັນວັນອາທິດ. ວັນອາທິດນີ້ເຂົາຊິບໍ່ຫາກິນກັນພີ່ນ້ອງ ພວກນີ້. ວັນອາທິດນີ້ເຂົາຊິບໍ່ຂ້າສັດຂ້າຫຍັງພີ່ນ້ອງ ເຂົາຊິລວມກັນ. ພວກໃດເຂົ້າເຢຊູພີ່ນ້ອງ ແຕ່ວ່າພວກບໍ່ໄດ້ເຂົ້າກໍຫຼາຍຢູ່ແຖວນີ້ພີ່ນ້ອງ ເຂົາມາຢູ່ ເຂົາມາອາໄສຢູ່ແຖວນີ້. ຫົນທາງນີ້ພີ່ນ້ອງ ຖ້າເປັນທາງຝົນກໍໄປຍາກ ຖ້າມື້ໃດຝົນຕົກແຮງໄປຍາກພີ່ນ້ອງ ຖ້າຝົນຕົກແຮງໆນະພີ່ນ້ອງ ມັນຊິລື່ນພີ່ນ້ອງ ອັນນີ້ ຖ້າຝົນຕົກໄປຍາກ ນີ້ລົງນີ້ເລີຍ. ເບິ່ງຫົນທາງພີ່ນ້ອງ ອັນນີ້ກໍປ່າມັນພີ່ນ້ອງ ພີ່ນ້ອງເຂົາກົ່ນແລ້ວແຫຼະ ຕ້ອງຄ່ອຍໄປພີ່ນ້ອງເອີຍ ໄປໄວບໍ່ໄດ້ ໄປແຮງບໍ່ໄດ້ ລົດໜັກພີ່ນ້ອງ ຕ້ອງຄ່ອຍ. ຂັບລົດໜັກນີ້ຂັບຍາກພີ່ນ້ອງ ຕ້ອງລະວັງໃຫ້ດີ. ມັນສ່ວນລົດເດີພີ່ນ້ອງ ມັນບໍ່ໄດ້ໃສ່ກະສອບນຳ. ເບິ່ງຫົນທາງພີ່ນ້ອງ. ອັນຕະລາຍເດ້ ຂັບລົດຕ້ອງລະວັງໃຫ້ດີພີ່ນ້ອງ. ລົດໜັກໆ ແຮງອັນຕະລາຍພີ່ນ້ອງ. ນີ້ຍັງຝົນບໍ່ຕົກ ຝົນຕົກແຮງກວ່ານີ້ພີ່ນ້ອງ. ຂັບໄວກໍບໍ່ໄດ້. ຝັ່ງນີ້ເປັນໜອງປາຄັບພີ່ນ້ອງ ຊິເປັນໜອງປາເຂົາຝັ່ງນີ້. ຕອນນີ້ກຳລັງຊິອອກທາງຢາງພີ່ນ້ອງ ກຳລັງຊິຮອດທາງຢາງພີ່ນ້ອງ. ນີ້ທາງນີ້ກໍ ຄັນໄປພີ້ກໍຊິເຂົ້າເຊໂນພີ່ນ້ອງ ໄປພີ້ກໍຊິອອກໄປຫຼັກ 3 ພີ່ນ້ອງ. ອັນນີ້ເຮົາກໍຮອດບ້ານ ເຮົາກໍຮອດ ກໍຊິຮອດທີ່ປ່າຊ້າບ້ານສີວິໄລພີ່ນ້ອງ. ຕ້ອງຄ່ອຍໄປພີ່ນ້ອງ ບືນຊັນບໍ່ບິດພີ່ນ້ອງ ລົດນີ້. ເອີ ພີ່ນ້ອງ ເອົາ ບາດນີ້ເຈີຄ້າຍທະຫານພີ່ນ້ອງ ຢູ່ສີວິໄລ ແລ້ວກໍຕອນນີ້ເປັນປ່າຊ້າບ້ານສີວິໄລ ອອກໄປນີ້ ຖ້າຂຶ້ນທາງຂວາພີ້ກໍຊິເປັນອັນບ້ານເຂົ້າຊີໂນພີ່ນ້ອງ ຖ້າໄປພີ້ກໍຊິອອກໄປຫຼັກ 35 ພີ່ນ້ອງ ນີ້ແຫຼະ ເຂົ້າສະຫວັນເລີຍພີ່ນ້ອງ. ດຽວວັນນີ້ຊິໄປຂາຍທາງນີ້ພີ່ນ້ອງ ໄປທາງນີ້ ໄປຂາຍທາງຫຼັກ 35 ພີ່ນ້ອງ. ແຕ່ວ່າຢູ່ນີ້ເຂົາກໍຊື້ພີ່ນ້ອງ ຢູ່ສີວິໄລນີ້ພີ່ນ້ອງ. ໄປຈອດທາງຢາງເລີຍ ລົດຫຼາຍພີ່ນ້ອງ ລົດໃຫຍ່. ຕອນນີ້ອາດຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງເດີພີ່ນ້ອງເດີ ດຽວເບິ່ງໄປນຳກັນພີ່ນ້ອງ ລຸ້ນໄປນຳກັນພີ່ນ້ອງ. ຊິອອກທາງ ກຳລັງຊິອອກທາງຢາງຕອນນີ້ ພຸ້ນແຫຼະ. ລົດໃຫຍ່ຫຼາຍພີ່ນ້ອງ ຕ້ອງຄ່ອຍໄປ. ໂອ້ ແກ່ອ້ອຍ ຫຼືແກ່ລຳມັນວະ? ຫົນທາງກໍບໍ່ຄ່ອຍດີເລີຍພີ່ນ້ອງ ແຖວນັ້ນເຂົາເຮັດຫົນທາງພີ່ນ້ອງ. ໂອ້ ເຂົາແກ່ມັນໄປຂາຍພີ່ນ້ອງ. ໂຕນີ້ເຂົາໜ້າຊິແກ່ຂຶ້ນພູແຖວເຊໂນພີ່ນ້ອງ ກວດດິ ໂຕໃຫຍ່ເຂົານີ້. ເບິ່ງໄປນຳກັນພີ່ນ້ອງ ລຸ້ນໄປນຳກັນພີ່ນ້ອງ. ດຽວອີກບໍ່ໄກກໍຮອດແລ້ວພີ່ນ້ອງ ບ່ອນຂາຍມັນພີ່ນ້ອງ. ພຸ້ນແຫຼະ ມັນປົ່ງພຸ້ນແຫຼະພີ່ນ້ອງ. ເຮົາຕ້ອງຄ່ອຍໄປ ລະວັງລົດໃຫຍ່ນຳພີ່ນ້ອງ. ຫົນທາງກໍບໍ່ຄ່ອຍດີປານໃດ ແລ່ນໄວກໍບໍ່ໄດ້ ລົດໜັກກໍຄືລົດເບົາພີ່ນ້ອງ ຕ້ອງລະວັງແລ່ນ. 10 ໂມງນີ້ເລີ່ມລົດໃຫຍ່ອອກຫຼາຍພີ່ນ້ອງ. 10 ໂມງລົດໃຫຍ່ມັນຊິເລີ່ມອອກຫຼາຍ ລົດຫວຽດ ລົດຫຍັງນະ ລົດພວກແກ່ຂອງຫຼາຍໆນະ ຫວຽດ ລົດຫຍັງນະ ລົດພ່ວງພີ່ນ້ອງ ມັນຊິເລີ່ມອອກຫຼາຍຕອນນີ້ພີ່ນ້ອງ. ນີ້ແຫຼະ ປະມານ 10 ໂມງປາຍໆນີ້ແຫຼະ. ກ້ອງອາດຊິຕີງເດີພີ່ນ້ອງເດີ ກໍຄື ຖ່າຍຂ້ອງໃສ່ຄໍເລີຍພີ່ນ້ອງເອີຍ. ບ່າວນິດມີແນວຂ້ອງໃສ່ຄໍແລ້ວ ຂ້ອງໃສ່ຄໍໄວ້ພີ່ນ້ອງ. ອາດຊິລ້ຽວລົດແຫຼກໆໜ່ອຍພີ່ນ້ອງ. ດຽວເບິ່ງໄປນຳກັນພີ່ນ້ອງ. ພຸ້ນແຫຼະ ຮອດປ່າມັນພຸ້ນແຫຼະພີ່ນ້ອງ ຮອດບ່ອນຂາຍມັນພຸ້ນແຫຼະພີ່ນ້ອງ. ຖ່າຍໃຫ້ພີ່ໃຫ້ນ້ອງເບິ່ງເລື້ອຍ ພີ່ນ້ອງ ບ່ອນຂາຍມັນພຸ້ນແຫຼະພີ່ນ້ອງ. ດຽວມາລຸ້ນນຳກັນວ່າມື້ນີ້ຊິໄດ້ຫຼາຍປານໃດພີ່ນ້ອງ. ມັນເຕັມລົດພີ່ນ້ອງ ມັນດິບມາ ບ່າວນິດປັ່ນສອງລົດ ປະມານສອງລົດ ສອງລົດປາຍໆແຫຼະພີ່ນ້ອງ. ແລ້ວກໍມັນແຫ້ງ ຕອນແຫ້ງນະ ບ່າວນິດເອົາຕັກໃສ່ເຕັມລົດເລີຍພີ່ນ້ອງ ສວນລົດເລີຍ. ວ່າມັນຊິໄດ້ເທົ່າໃດມື້ນີ້ພີ່ນ້ອງ. ປົກກະຕິກໍຊິປະມານສອງປາຍໆແຫຼະ 2 ລ້ານປາຍໆເນາະ. ບໍ່ກ້າແລ່ນໄວພີ່ນ້ອງ ໝາກຂີ້ຫີນມັນໃຫຍ່ນີ້ ຢ້ານຢາງມັນຮົ່ວ. ລົດໜັກແລ່ນໄວຫຼາຍບໍ່ໄດ້. ດຽວໃຫ້ເບິ່ງກອງມັນເຂົາພີ່ນ້ອງ ກອງມັນເຂົາຊື້ມັນນະ. ຕອນນີ້ໄປມື້ນະ ກອງໃຫຍ່ເລີຍພີ່ນ້ອງເອີຍ ເຂົາບໍ່ທັນເອົາໄປ. ທີ່ລະພີ່ນ້ອງ ເຮັດກໍຍັງຍາກລະພີ່ນ້ອງເອີຍ ໄປຂາຍແລ້ວກໍຍັງຍາກອີກພີ່ນ້ອງເອີຍ. ບໍ່ທຳມະດາ ເຫັນມັນກໍໄດ້ ໃຫ້ເຂົາໄປເອົາຢູ່ເຮືອນກໍໄດ້ພີ່ນ້ອງ ແຕ່ວ່າມັນລາຄາໜຶ່ງ ມັນລາຄາເບົາໂພດ. ເຮົາຂາຍຢູ່ຮ້ານມັນປົກກະຕິຄື 3300 ແຕ່ເຂົາໄປຊື້ ເຂົາຈະຊື້ 3100 ພີ່ນ້ອງ. ບໍ່ໄກປານໃດ ກໍເລີຍວ່າມາຂາຍເອງພີ່ນ້ອງ. ໃຫ້ເຂົາໄປຊື້ປົກກະຕິຕາມຮ້ານນະ ເຂົາຊິຊື້ 3100 ແຕ່ເຮົາໄປຂາຍກໍ 3040. ເຮັດໃສ່ໝາກຫີນນີ້ພີ່ນ້ອງ ເຂົາບໍ່ທັນເທອັນຢາງນີ້ບັດນີ້ ຕົວນີ້ແຫຼະອັນຕະລາຍພີ່ນ້ອງ. ຢ້ານຕົວນີ້ແຫຼະພີ່ນ້ອງ ລົດຢາງແບນນີ້ອາດຊິເຮັດໃຫ້ຮົ່ວໄດ້ພີ່ນ້ອງ. ລົດຈັກນີ້ກໍບໍ່ກ້າແລ່ນໄວພີ່ນ້ອງ ໝາກຫີນນີ້ແຫຼະ ຕຳຊ້ຳທີໜຶ່ງຮົ່ວເລີຍພີ່ນ້ອງ. ເຂົາກໍເຮັດໃໝ່ນີ້ພີ່ນ້ອງ ທາງນີ້. ອັນນີ້ບ້ານປົ່ງພີ່ນ້ອງ ອັນນີ້ບ້ານປົ່ງ ອອກໄປນີ້ຊິເປັນຫຼັກ 3 ພີ່ນ້ອງ. ນີ້ອອກໄປນີ້ເປັນຫຼັກ 3 ບ່ອນທີ່ເຂົາຊື້ມັນນະ ນີ້ເດ້. ອັນນີ້ບ່ອນເຂົາຊື້ມັນ ມັນຈະມີປ້າຍພີ່ນ້ອງ ມັນຊິແວ່ເຂົ້າໄປນະ ລ້ຽວຊ້າຍເຂົ້າໄປນະ ຈະມີກອງມັນພີ່ນ້ອງ. ດຽວຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງເດີພີ່ນ້ອງເດີ ຕອນທີ່ເຂົາເອົາມັນລົງພີ່ນ້ອງ ຊິມີທີມງານເຂົາໃນຫັ້ນ ຄົນງານເຂົາປະມານສອງຄົນ. ຖ້າບໍ່ມີຄົນງານເຂົາກໍແມ່ນບ່າວນິດຊິໄດ້ເອົາລົງເອງພີ່ນ້ອງ ໄດ້ອັນນ່າ ໄດ້ກວາດລົງເອງພີ່ນ້ອງ. ຄັນບໍ່ມີຄົນງານເຂົາ ຄັນຄົນງານເຂົາ ບາງທີເຂົາມາຂາຍຫຼາຍພີ່ນ້ອງ ຄົນມາຂາຍຫຼາຍມັນກໍຊິບໍ່ວ່າງພີ່ນ້ອງ ຄົນງານເຂົາສອງຄົນຢູ່ຫັ້ນ. ບໍ່ກ້າແລ່ນໄວພີ່ນ້ອງ. ອັນນີ້ນ້ອງຊາຍທີ່ຮູ້ຈັກກັນກ່ອນ. ຕ້ອງ ຄ່ອຍໄປພີ່ນ້ອງ ບໍ່ຄ່ອຍໄປບໍ່ໄດ້ແຖວນີ້ ອັນຕະລາຍພີ່ນ້ອງ ລົດໃຫຍ່ຫຼາຍ ຕ້ອງລະວັງໃຫ້ດີ. ເປັນກອງມັນເຂົາພີ່ນ້ອງ ມັນສະແດງວ່າເຂົາເອົາໄປນຳແລ້ວພີ່ນ້ອງ. ປົກກະຕິຊິຫຼາຍກວ່ານີ້ພີ່ນ້ອງ ກອງມັນເຂົາ. ອັນນີ້ລົດຕັກຢູ່ເນາະພີ່ນ້ອງ ລົດເຂົາຊິຕັກຢູ່ເນາະ ເຂົາຊິຕັກໃສ່ລົດພ່ວງ ແລ້ວຫຍັງ ແລ້ວເຂົາຊິເອົາຂຶ້ນ ເຂົາຊິເອົາເຂົ້າໄປພຸ້ນແຫຼະ ຝັ່ງໄທພຸ້ນພີ່ນ້ອງ. ພວກ ກໍຕົງໄປເລີຍ ເປັນຫຼັກ 3 ພີ່ນ້ອງ ລ້ຽວຊ້າຍອອກໄປ ຜູ້ໃດອອກເປັນປອກໄປທາງນັ້ນກໍໄດ້. ອັນນີ້ກໍຊິຂຶ້ນສະຫວັນພີ່ນ້ອງ ຖ້າລ້ຽວໄປນີ້ ຜູ້ໃດມາຂາຍມັນນີ້ ມາທາງນີ້ເດີພີ່ນ້ອງເດີ ຫຼັກ 35 ນີ້. ດຽວວັນນີ້ຊິເບິ່ງລາຄາໃຫ້ພີ່ນ້ອງ ວ່າມັນຊິລາຄາເທົ່າໃດໃນນີ້ກະ ຍອມລົດຫຼາຍເລີຍພີ່ນ້ອງເອີຍ. ອັນນີ້ກອງມັນເຫັນບໍ່ພີ່ນ້ອງ ເຫັນບໍ່ພີ່ນ້ອງ ກອງມັນ. ດຽວວັນນີ້ເບິ່ງລົດທາງຫຼັງກ່ອນພີ່ນ້ອງ ບໍ່ມີລົດນະ. ເບິ່ງເຂົາເຈົ້າມາຂາຍນະພີ່ນ້ອງ. ເບິ່ງເຂົາດູດຖິ້ມ. ມາເລີຍ ຕ້ອງຂຶ້ນຕາຊິງພີ່ນ້ອງ. ເຂົາຊິລໍກັນພີ່ນ້ອງ ດຽວກ່ອນເຂົາຈ່າຍກັນພີ່ນ້ອງ. ລົດເຂົາຈະມີລົດຕັກ ບໍ່ກອງມັນພີ່ນ້ອງ. ເຫັນທີມງານເຂົາພີ່ນ້ອງ. ເປັນຈັກໂລພີ່ນ້ອງ? 1,400 ໂລພີ່ນ້ອງ. ພີ່ນ້ອງ ໄປກັນບາດນີ້ 1,400 ໂລ. ແຕ່ວ່າກອງມັນເຂົາຊິປະມານນີ້ແຫຼະພີ່ນ້ອງ. ຈະໄດ້ລົງເອງຢູ່ພີ່ນ້ອງເອີຍ. ອໍ ມີທີມງານຢູ່ ຢືນຢູ່ ເຫັນຢືນຢູ່. ຄິດວ່າຊິໄດ້ເອົາລົງເອງ. ເບິ່ງກອງມັນກໍຢາກເຫັນເນາະ. ຄ່ອຍມາເທທາງນີ້ພີ່ນ້ອງ ຄ່ອຍມາເທທາງນີ້ ດຽວຊິເຂົ້ານີ້ພີ່ນ້ອງ ດຽວຊິຖອຍຫຼັງເຂົ້ານີ້ພີ່ນ້ອງ. ເບິ່ງກອງມັນຄັບພີ່ນ້ອງ ນີ້ມັນຄັບ ມັນແຫ້ງພີ່ນ້ອງ ມັນນີ້ ໂອ້ ບາງອີ່ຫຼີນີ້ ເບິ່ງເດີ ບາງອີ່ຫຼີນີ້ ມັນນີ້ ດຽວມີທີມງານເຂົາມາກວດລົງພີ່ນ້ອງ ກວດລົງ. ໜ້າຊິພັກກິນເຂົ້າທ່ຽງຢູ່. ໃສ່ທີມງານເຂົາເຈົ້າກິນເຂົ້າບໍ່? ຮະ? ເບິ່ງເຂົ້າຊອຍນີ້ບາງຄັກອີ່ຫຼີ ຈົນຫັກເບິດນີ້. ວ່າເຂົາເຈົ້າບາງອີ່ຫຼີວ່າເນາະ. ນີ້ບາງນີ້ ເຄື່ອງຊອຍເຂົາ ມັນໝຸ່ນ. ໂອ້ຍ ກິນເຂົ້າບໍ່ທີມງານນີ້? ມາແມ້. ເອີ້ນມາ ເອີ້ນມາ ທີມງານເຂົານີ້. ເບິ່ງພີ່ນ້ອງ ມັນມານີ້ພີ່ນ້ອງ ຊິປະມານນີ້ເດີພີ່ນ້ອງ. ກອງມັນພີ່ນ້ອງ ປົກກະຕິຊິຫຼາຍກວ່ານີ້ພີ່ນ້ອງ. ອັນນີ້ເຂົາຕັກໄປນຳພີ່ນ້ອງ ຕັກໃສ່ລົດໃຫຍ່ໄປນຳ. ອັນນີ້ ມັນວັນນີ້ກໍຖືວ່າແຫ້ງຄັກຢູ່ເນາະ. ມາແລ້ວບໍ່? ມາແລ້ວບໍ່? ຖ້າທີມງານເຂົ້າມາພີ່ນ້ອງ. ຮະ? ກິນເຂົ້າ ເອີ້ນມາ. ເບິ່ງຂອງເຂົານີ້ບາງໂລດເລີຍ. ບາງນ້ຳໜັກບໍ່ໄດ້. ວ້າ ບາງອີ່ຫຼີຂອງເຂົາ. ສົງໄສກິນເຂົ້າຢູ່. ເດ້ ມາແລ້ວ ທີມງານເຂົາມາແລ້ວ. ຮະ? ໃສ່ໄດ້ອັນໜຶ່ງ ດຽວລົງຊ່ອຍເຂົາ. ອໍ ກໍແພງຢູ່ເນາະ ໃຫ້ຢູ່. ໂອ້ຍ ເຂົາກໍໃຫ້ເປີເຊັນຢູ່ແລ້ວຫວາ. ໄດ້ເງິນ ໂອ້ 3 ເດືອນປາຍ 3 ເດືອນປາຍ. ອັນນີ້ເຮົາກໍໄດ້ເດືອນໜຶ່ງ ຮອດແລ້ວບໍ່ເດືອນນີ້? ບໍ່ທັນຮອດເນາະ. ປີນັ້ນເປັນລາຄາຫັ້ນເຮົາໄດ້. ອໍ ມັນໂລລະ 4,000 ປາຍນັ້ນ ຊ່ວງນັ້ນມັນຫຼາຍ. ແມ່ນຫັ້ນແຫຼະ. 3 ເດືອນ 4 ເດືອນຍັງບໍ່ໝົດ. ໂອ້ຍ ອັນນີ້ຍັງໄດ້ຂາຍຫຼາຍຢູ່ດອກ ຍັງບໍ່ເບິດ. ເຮົາຍັງ ຮອດບໍ່ 3 ເດືອນນີ້? ເຮົາກໍຍັງບໍ່ໄດ້ເຄິ່ງເດ້ນີ້ ກໍຍັງບໍ່ໄດ້ເຄິ່ງເດ້ ເຮົາກໍໄດ້ ສອງສວນ. ເບິດກ່ອນບໍ່? ແຕ່ເຮົາສອງຄົນກົນມັນ ເມຍກໍຍ່າງລູກນ້ອຍ ສອງຄົນກັບນ້ອງກົນ. ຊິດົນຢູ່ດອກ. ເມືອແລ້ວບໍ່? ເຂົາປິດເດືອນໃດນີ້? ເດືອນ 4 ເດືອນ 5 ບໍ່? ປິດແລ້ວເນາະ ສົງການ. ໃນໄລຍະ 2 ເດືອນ 3 ເດືອນນີ້. ຄົນນີ້ເຂົາຊິປູກແລ້ວຫວາເນາະ. ໜ້າຝົນແລ້ວກໍຢາງ. ຝົນແລ້ວກໍປູກແລ້ວ. ແຕ່ເຮົາຍັງບໍ່ເບິດງ່າຍດອກ ຍັງອີກດົນ. ໂອ້ຍ ມາຂາຍຕົວນີ້ບໍ່ແມ່ນຊິເວົ້າຫ້າຫົກເທື່ອແລ້ວບໍ່ນີ້? ຫົກເທື່ອໄດ້ມາຂາຍນີ້ ຫົກເທື່ອນີ້ເດ້ນີ້ ຂາຍນີ້. ມາເທື່ອກໍເອົາລົງເອງວ່າຊີ້ແຫຼະ. ຊ່ວງນະຊິມາພັດ ໄປໂຕພັດວະບໍ່ວ່າງແດ່ເນາະ ເອົາລົງເອງ. ໃສ່ສອບມັນວ່າຕັກຊ້າເດ້ ກໍຊິໄດ້. ມື້ນີ້ກໍຊິມາປັ່ນແລ້ວນີ້ ເຂົ້າປັ່ນແລ້ວ ມື້ນີ້ກໍໄດ້. ໄປຂາຍສີມາໄລເທື່ອໜຶ່ງ ຂາຍສີວິໄລ ແຕ່ຮອບແລກນະ ເອົາເຂົ້າກັບນ້ຳເຂົາກໍຊື້ໃຫ້ກິນແລ້ວເນາະ ອາຫານແຫຼະ ນີ້ແຫຼະ. ຊີ້ແຫຼະ ກິນຊີ້ແຫຼະເນາະ. ຍັງມາຫາເຮັດຄືກັນເນາະ. ຮຽນໄປ ຮຽນໄປກະເນາະ ເງິນໄດ້ບາງຄົນກໍ ຄ່າແຮງກໍສ່ຳກັນຫັ້ນແຫຼະເນາະ. ເຮົາກໍເອົາເຫື່ອແຮງແລກເອົາແມ່ນບໍ່? ເຂົາກໍເອົາຄວາມສາມາດແລກເອົາ ເຂົາກໍໄດ້ຄືກັນນັ້ນແຫຼະ ແຕ່ເຮົາຫັ້ນເໜື່ອຍແດ່ ເຂົາກໍ ຊິໄດ້ເງິນເດືອນກ່ອນນະ ເຂົາກໍເບິດຫຼາຍແລ້ວບໍ່? ເຂົາກໍເບິດຫຼາຍເລີຍເນາະ. ເອົາໄປຂາຍຢູ່ສີວິໄລ ໃຫຍ່ນັ້ນລາວວ່າ ມັນເຈົ້າງາມເດ້ລາວວ່າ ມາຂາຍໃຫ້ດ້ວຍເດີລາວວ່າ. ຄັນຊື້ແລ້ວກໍຊິມາຂາຍໃຫ້ຢູ່ດອກວ່າ ມາຂາຍໃຫ້ດຸໆເດີລາວວ່າ. ກໍຊື້ ມັນບໍ່ໄດ້ໄປນີ້ແຫຼະ ມານີ້ນີ້ກໍບໍ່ໄດ້ໄປ. ເປີດແລ້ວ ຊື້ຢູ່ ບາດນີ້ພີ່ນ້ອງ ດຽວຊິພາໄປເບິ່ງລາຄາກັນພີ່ນ້ອງ ວ່າມັນເປັນຫຼາຍປານໃດພີ່ນ້ອງ. ຈາກທີ່ລົງມັນແລ້ວແຫຼະພີ່ນ້ອງ ດຽວຈະລົດສະຕິກພີ່ນ້ອງ. ເຫຼືອ 630 ໂລພີ່ນ້ອງ ລົດໄຖນີ້. 630 ໂລລົດໄຖ. ເບິ່ງພີ່ນ້ອງ. ໂອ້ຍ ມີພໍ່ຄ້າໄດ້ມາອີກ ພໍ່ຄ້າປີ້ງໄກ່. ຮະ ຮະ ໂອ້ຍ ຍັງບໍ່ໄດ້ເອົາດອກພີ່ເອີຍ. ໄປປຸ້ນໄປປີ້ງໄປໂລດ. ຮະ ບໍ່ໄດ້ເອົາດອກ. ຍັງ ນ້ອງຍັງຊິໄປຫຼັກ 3 ຢູ່ນີ້. ໄປລູກນະ. ບໍ່ໄດ້ເອົາດອກ. ປີ້ງໄກ່ ໄປລູກກະທະເດ້. ເອົາ ບໍ່ໄດ້ ເອົາລະ ຢ່າລະ ຕອນເດັກນ້ອຍ. ເຮີ້ຍ ຢ່າລະ. ແລ້ວ ບໍ່ຮຸ່ມ ບໍ່ຮຸ່ມ. ເພິ່ນໄດ້ 5 ເຂົາວ່າແລ້ວ 2 ລ້ານ 6 ເຂົາວ່າແລ້ວ. ເອົາໄປຊື້ຂອງຢູ່ຫຼັກ 3. 3 ແສນ. ຮະ? ບີ ບີກັບລີນ ເຈົ້າເອົາມາແລ້ວນະ ບີນະ ມາແລ້ວ. ເທົ່ານັ້ນແຫຼະ ບີກັບກະແລັດ. ບີກັບກະແລັດນັ້ນແຫຼະ ເທົ່ານັ້ນແຫຼະ. ລົດຈັກ ນ້ຳມັນລົດໄຟເຂົ້າຂ້າງ ໄດ້ເທົ່າໃດ? ເທົ່າໃດເນາະ? 2,656,000. ຮະ? ຮ້ານຫວຽດ ຮ້ານຜົວເມຍນະ. ຢູ່ສຸດພຸ້ນ ທາງອອກໄປສຸດພຸ້ນ. ຂ້ອຍເມືອກ່ອນເດີ. ເນຍ 2 ລ້ານ ໜ່ວຍ 10 ຮ້ອຍ ພັນ ໝື່ນ ແສນ ລ້ານ 2,656,500. ນີ້ພີ່ນ້ອງ ມັນລາຄາລະ ໂລລະ 400 ພີ່ນ້ອງ ເຫຼືອ 700 700 ກວ່າໂລ. ໄປ ຕໍ່ພີ່ນ້ອງ ໄປ ເມືອບາດນີ້ພີ່ນ້ອງ. ມັນໃຫຍ່ຫຼາຍພີ່ນ້ອງເອີຍ. ຕ້ອງລະວັງໃຫ້ດີພີ່ນ້ອງ ລົດໃຫຍ່ ລົດໃຫຍ່ ລົດຈັກ ອັນຕະລາຍ. ເອົາອອກມາພີ່ນ້ອງ ເອົາອອກ ມັນໂລລະ ລົດໃຫຍ່ຫຼາຍພີ່ນ້ອງ. ໂລລະ 3,400 ພີ່ນ້ອງ. ມັນໂລເທົ່າໃດ? ດຽວເບິ່ງກ່ອນພີ່ນ້ອງ. ລາຄາພີ່ນ້ອງນີ້ ລາຄາມັນພີ່ນ້ອງ 3,450 ພີ່ນ້ອງ ນີ້ 3,450 ພີ່ນ້ອງ ລາຄາມັນນະພີ່ນ້ອງ ນີ້ເປັນເງິນນະ. ນ້ຳໜັກກໍປະມານນີ້ພີ່ນ້ອງ 700 ກວ່າພີ່ນ້ອງ 770 ໂລພີ່ນ້ອງ ບໍ່ມີຫັກຫຍັງພີ່ນ້ອງ. ນີ້ກໍຖືວ່າສົມບູນພີ່ນ້ອງ ມັນແຫ້ງງາມ ສົມບູນ ລາຄາຕາມລາຄາພີ່ນ້ອງ 3,450 ພີ່ນ້ອງ ນີ້ 3,450 ນີ້ ໄດ້ຢູ່ 2 ລ້ານປາຍ 2 ລ້ານ 6 ພີ່ນ້ອງ ລາຄາ 700 ປາຍ. ນີ້ມັນນ້ຳໜັກ